ມາເຮັດກ້ອຍຫອຍມື້ນີ້ນະ ນີ້ ກ້ອຍຫອຍ ບີບໝາກນາວລົງກ່ອນ. ສົ້ມໆ. ໃສ່ໝາກນາວ ໃສ່ປາແດກ ແປ້ງນົວ ໝາກເຜັດ ຫົວສີໄຄ ຊີມເບິ່ງກ່ອນດູ ບາດນີ້ເປັນແນວໃດ ພໍດີບໍ່? ເອົານ້ຳປາລົງອີກໜ້ອຍໜຶ່ງຊະ. ໃສ່ເຂົ້າຂົ້ວບາດນີ້. ໃສ່ໝາກປີ ດອກກ້ວຍ ໃສ່ດອກກ້ວຍ ກ້ອຍຫອຍໃສ່ດອກກ້ວຍນີ້. ຫອມລົງ. ບາດນີ້ ນີ້ ແຊບບໍ່?